ໃນຕອນບ່າຍຂອງວັນທີ 9 ມິຖຸນາ 2026 ຢູ່ທີ່ສະໂມສອນໂຮງຮຽນ ມສ ຈອມທອງ ເມືອງວຽງທອງ ແຂວງບໍລິຄຳໄຊ ໄດ້ຈັດພິທີເປີດບານສອບເສັງຈົບຊັ້ນ ມ.4 ທົ່ວເມືອງວຽງທອງຂຶ້ນ ຢູ່ທີ່ສູນ ມສ ຈອມທອງ ພາຍໃຕ້ການເປັນປະທານໂດຍທ່ານອາຈານ ລີ ເບຍໄຊ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງວຽງທອງ, ມີອຳນວຍການ, ຄູອາຈານ ຕະຫຼອດຮອດນັກສອບເສັງທັງສາມໂຮງຮຽນຄື ມ.ຕົ້ນ ນາໂທ, ມ.ຕົ້ນ ນາເພີນ ແລະ ມສ ຈອມທອງ, ມີນັກສອບເສັງທັງໝົດ 87 ນ້ອງ, ຍິງ 35 ນ້ອງ, ໄດ້ແບ່ງອອກເປັນສີ່ຫ້ອງສອບເສັງ, ແຕ່ລະຫ້ອງບັນຈຸນັກສອບເສັງຫ້ອງລະ 21 ຫາ 22 ນ້ອງ ແລະ ໄດ້ແຕ່ງຕັ້ງຄູຍາມຫ້ອງສອບເສັງຫ້ອງລະສອງທ່ານ, ຍິງຊາຍ. ໄລຍະການສອບເສັງມີສາມມື້ ຄື ວັນທີ 10 ຫາ 12 ມິຖຸນາ 2026. ໄດ້ແຕ່ງຕາຕະລາງສອບເສັງມີຫ້າວິຊາຄື ພາສາລາວ, ວັນນະຄະດີ, ວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ພາສາອັງກິດ ແລະ ວິຊາຄະນິດສາດ. ໃນພິທີເຕົ້າລວມ, ຄະນະຮັບຜິດຊອບຂັ້ນເມືອງໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບສູນສອບເສັງໃນຄັ້ງນີ້. ອຳນວຍການໂຮງຮຽນ ມສ ຈອມທອງ ໄດ້ຕາງໜ້າໃຫ້ທັງສາມໂຮງຮຽນຂຶ້ນລາຍງານຄວາມພ້ອມໃນການຮັ່ງຫາກະກຽມ ແລະ ຜ່ານກົດລະບຽບໃນບານສອບເສັງໃຫ້ນ້ອງນັກຮຽນຮັບຮູ້ ແລະ ເຂົ້າໃຈ. ນອກຈາກນັ້ນຍັງໄດ້ເຕົ້າລວມຄະນະກຳມະການຍາມຫ້ອງ ເພື່ອແນະນຳວິທີການໝາຍຄຳຕອບ, ໃສ່ເຈ້ຍຕອບໃຫ້ລະອຽດ ແລະ ເຂົ້າໃຈ ເພື່ອຈະໄດ້ນຳໄປແນະນຳໃຫ້ນັກສອບເສັງເຂົ້າໃຈໃນການຕອບແຕ່ລະວິຊາໃຫ້ຖືກຕ້ອງ. ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມຈາກທ່ານຮອງຫ້ອງການສຶກສາເມືອງ, ເຊິ່ງທ່ານໄດ້ເນັ້ນໃຫ້ຄູອາຈານ ແລະ ນັກສອບເສັງຈົ່ງເພີ່ມທະວີໃນການປະຕິບັດລະບຽບການສອບເສັງໃຫ້ເຄັ່ງຄັດ ເພື່ອໃຫ້ໄດ້ທັງປະລິມານ ແລະ ຄຸນນະພາບ.